ສະບາຍດີພີ່ນ້ອງປ້ອງປາຍທຸກໆຄົນ ມາພົບກັບບ່າວຖາວອນຄົນຢູ່ສວນມື້ນີ້ ຜູ້ຂ້າຊິມາແນະນຳຮາກຢາພື້ນເມືອງ ຮາກຢາດີ ໃຊ້ມາຕັ້ງແຕ່ບັນພະບຸລຸດປູ່ຍ່າຕາຍາຍເຮົາພຸ້ນແຫຼະພີ່ນ້ອງ. ນີ້ເດ້ ຜູ້ຂ້າຊິມາແນະນຳໃຫ້ຮູ້ຈັກເດີ ມາແບ່ງປັນພີ່ນ້ອງ. ນີ້ເດ້ ຕົ້ນຕ້ອຍຕິ່ງເດີພີ່ນ້ອງເດີ ນີ້ເດ້ ຕົ້ນຕ້ອຍຕິ່ງເດີ ນີ້ເດີ ຕົ້ນຕ້ອຍຕິ່ງ. ໃຜກໍຊິຮູ້ເຫັນເນາະ ນຳບ້ານນຳເຮືອນເຮົາ ເກີດນຳກາງບ້ານ ນຳເດີ່ນຫຍ້າເດີ່ນຫຍັງນີ້ແຫຼະພີ່ນ້ອງ ນຳຖະໜົນຫົນທາງມີໝົດ. ຜູ້ຂ້າມາຖ່າຍເອົາແຄມຖະໜົນມື້ນີ້ ຂໍໂທດຂໍອະໄພຫຼາຍໆ ນ້ອງນັ້ນສຽງລົດເດີພີ່ນ້ອງເດີ. ນີ້ເດ້ ຕົ້ນຕ້ອຍຕິ່ງເດີພີ່ນ້ອງເດີ ສັບພະຄຸນຄຸນປະໂຫຍດຂອງເພິ່ນກໍດີ ໝາກໄຂ່ຫຼັງບວມເດີພີ່ນ້ອງເດີ ຜູ້ໃດເປັນໝາກໄຂ່ຫຼັງ ໂລກໝາກໄຂ່ຫຼັງບວມ ໄຂ່ຫຼັງອົມນ້ຳ ໄຂ່ຫຼັງໄຂ່ ໄຂ່ຫຼັງຊຸດໂຊມເດີພີ່ນ້ອງເດີ. ເອົາໄປຕົ້ມກິນສາມຊະນິດເດີ ໃສ່ກັນເດີພີ່ນ້ອງເດີ. ໜຶ່ງ ແລ້ວກະຕ້ອຍຕິ່ງນີ້ແຫຼະ ສອງ ກະໝາກບວບລົມ ສາມ ກະເອື້ອງນາເດີພີ່ນ້ອງເດີ. ເອົາຮາກເອື້ອງນາເດີ ຫົວເອື້ອງນາເດີ ມາຕົ້ມໃສ່ກັນເດີພີ່ນ້ອງເດີ. ຜູ້ໃດເປັນພະຍາດໂລຄາ ຄືບ່າວຖາວອນທີ່ເວົ້າມານີ້ ເອົາມາກິນລອງເບິ່ງເດີພີ່ນ້ອງເດີ. ຕົ້ນຕ້ອຍຕິ່ງຊິເກີດຕາມຖະໜົນຫົນທາງ ເກີດມັນເດີ່ນເຮືອນເດີ່ນຊານເຮົານີ້ແຫຼະພີ່ນ້ອງ ບໍ່ອຶດບໍ່ຢາກດອກເດີ. ນີ້ເດ້ ແມ່ນໝົດແລ້ວນະ ປ່າເພິ່ນນີ້ນະ. ຖ້າວ່າຜູ້ໃດເປັນໄຂ່ຫຼັງບວມ ໄຂ່ຫຼັງອົມນ້ຳ ຫຼືວ່າໄຂ່ຫຼັງອັກເສບ ຫຼືວ່າໄຂ່ຫຼັງອັນນັ້ນ ບໍ່ແຂງແຮງ ໄຂ່ຫຼັງຊຸດໂຊມເດີພີ່ນ້ອງເດີ. ເອົາມາຕົ້ມໃສ່ກັນສາມຢ່າງ ຄືບ່າວຖາວອນເວົ້າຫັ້ນແຫຼະ ມີໜຶ່ງ ຕ້ອຍຕິ່ງນີ້ ສອງ ແລ້ວກໍບວບລົມເດີ ໝາກບວບລົມ ເອົາມາໃສ່ແນວລະກຳມືຫັ້ນລະ. ອັນນີ້ກໍເອົາຮາກມັນເດີພີ່ນ້ອງເດີ ຕ້ອຍຕິ່ງນີ້ເອົາຮາກມັນເດີ ເອົາຫົວມັນເດີ. ນີ້ເດ້ ຫົວມັນນີ້ ນີ້ ຫົວມັນຊິເປັນແບບຊີ້ເດີພີ່ນ້ອງເດີ ຫົວຕ້ອຍຕິ່ງລະເດີ ນີ້ເດີ ມັນຊິເປັນແບບຊີ້ເດີພີ່ນ້ອງເດີ ເປັນແຊງອອກມາແບບຊີ້ແຫຼະ. ນີ້ແຫຼະ ເປັນແຊງອອກມານີ້ ກະໃບນີ້ ກະດອກ ນີ້ເດີ. ຢ່າລືມເດີພີ່ນ້ອງເດີ ຖ້າວ່າຜູ້ໃດເປັນພະຍາດຄືບ່າວຖາວອນເວົ້າມານີ້ ເອົາໄປກິນລອງເບິ່ງເດີ ສາມຊະນິດນີ້ແຫຼະພີ່ນ້ອງ. ເອົາໄປນຳກິນນຳໃຊ້ນຳກັນເດີພີ່ນ້ອງເດີ. ບ່າວຖາວອນມາແນະນຳ ມາແບ່ງປັນສິ່ງດີໆໃຫ້ພີ່ນ້ອງຮັບຮູ້ນຳກັນເດີພີ່ນ້ອງເດີ. ຜູ້ໃດກິນແລ້ວກໍໃຫ້ດີໃຫ້ເຊົາ ຫຼືວ່າທ້ອງຖິ່ນໃດເຄີຍໃຊ້ເຄີຍກິນແລ້ວກໍເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍກັນ ສາທຸ ຢູ່ດີມີແຮງເດີພີ່ນ້ອງເດີ.